ພິ່ນວ່າເພິ່ນມີຂອງຝາກຂອງຕ້ອນມາໃຫ້ນຳ ພໍ່ແມ່ພີ່ນ້ອງ ກະຄືພໍ່ໃຫຍ່ເກິ່ງ ປ້າຕິໂທ ອຸ້ມນ້ອງກໍໄດ້ຫັ້ນນະ. ອຸ້ມນ້ອງກໍໄດ້ເນາະ. ອ້າວ ສັນເຈົ້ານີ້. ເອົາແລ້ວ. ຫຼາຍ. ໂອ້ ຫຼາຍເລີຍ. ປະຢັດໃຊ້ບໍ່ເພິ່ນວ່າ? ປະຢັດແລ້ວ. ເພິ່ນເວົ້າແນວໃດກໍ ເພິ່ນເວົ້າສູ່ຟັງ. ເວົ້າປະຢັດເດີ ແຊມພູນີ້ ສະບູນີ້ປະຢັດ. ເຂົ້າໜົມກິນກໍປະຢັດ ຢ່າກິນຫຼາຍເທື່ອ. ເອົາໄວ້. ຈັບປຸ້ມຕ້ອງຈັບແບບຊີ້ ເອີ. ຂໍໄຂ່ ກໍໄກ່ ຂໍໄກ່ ຕົວທີສອງ ຫ້ອງທີສອງນີ້ ຂໍໄຂ່ ຂໍໄຂ່ ຕົວທີສາມ. ລາຍລອງແຕ່ກຸງາມໆ. ໂອ້ຍ ຈັກກ່ອນກໍ ໂອ້ຍ ໜຸ່ງບໍ່ເຢະຫໍ. ອາຈິນູເອີຍ ເພິ່ນຈະແລັດໄປເບິ່ງ. ໂອ້ ມິດໆໆໆ ເອີ ເກີບກໍເກີບງາມ ຖືປິ່ນອອກ. ໜຸ່ງບໍ່ເຢະ ເອົາລູກ. ນ້ອງຂ້ອຍໃຫ້ມາຕົກຢູ່ນີ້ ຕົກວ່ານ້ອງຂ້ອຍຫາຍແລ້ວ. ຜູ້ໃດຈັບ? ຂ້ອຍ. ຜູ້ໃດຈັບຊະ? ເຈົ້າ ຂ້ອຍນີ້. ເອີ ຂ້ອຍນີ້. ເອົາເພິ່ນເດີນີ້ ແມ່ນໆໆ ມີໃຫ້ຄົນເກັ່ງ. ໂອ້ຍເນາະ ຢ່າເບິ່ງ ຢ່າເບິ່ງເກີບເອີຍ ງາມເພິ່ນວ່າ ຢ່າແລັດລົງເລີຍ. ໂອ້ ຕາຍຢູ່ ບໍ່ເປັນຫຍັງ ທຸກຄົນປອດໄພຄືເກົ່າ. ເອີ ປອດໄພແລ້ວ ປອດໄພແລ້ວ ມີໃຫ້ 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 ໃຫ້ຊົມພູເຫັນແລ້ວ. ສະຫວັດດີ ສະບາຍດີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມທຸກທ່ານເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບາງເນາະ ພໍ່ແມ່ພີ່ນ້ອງ. ກໍຄືກັບມາເຮືອນຂອງນາງລອຍ ບັງເອີນວ່າໄດ້ມາສົ່ງນ້ຳມື້ນີ້ຫະເນາະ. ໄດ້ມາສົ່ງນ້ຳ ແລ້ວກໍບ່າວບາງກໍເລີຍໄດ້ມາຖ່າຍຄລິບເພິ່ນເລີຍຫັ້ນນະ. ຫາກໍມາແຕ່ເອົານ້ຳ ມື້ນີ້ກໍໄປຕັ້ງແຕ່ເຊົ້າໆ ຫາກໍມາບ່ອງບ່າຍ ບ່າຍ 1 ທຸກຄົນເນາະ. ກໍວ່າຊິມີໄດ້ມາແລ້ວແຫຼະເນາະ ກໍວ່າຊິໄປບ້ານຊາຍຟ້າ ພັດວ່າໄປເອົານ້ຳ ກໍເລີຍສວາຍແດ່ ກໍເລີຍບ້ານຊາຍຟ້າ ກໍເລີຍບໍ່ໄດ້ໄປຊ້ຳມື້ນີ້ເນາະ. ກໍຊິເປັນມື້ໃໝ່ພຸ້ນແຫຼະທຸກຄົນເອີຍເນາະ. ດຽວເປັນຈັ່ງໃດກໍໄປເບິ່ງບັນຍາກາດນຳກັນເນາະ ຂ້ອຍມາສົ່ງນ້ຳມື້ນີ້ທຸກຄົນ. ມື້ນີ້ກໍມາສົ່ງນ້ຳເນາະ ສາມຕຸກທຸກຄົນ ຢູ່ເຮືອນອັນສາວລອຍເພິ່ນນີ້ແຫຼະເນາະ ເຮືອນພໍ່ໃຫຍ່ເກິ່ງນີ້ແຫຼະ. ເອີ ຂຽນເສື້ອອັນນີ້ຂອງເຈົ້າເລີຍບໍ່? ນີ້ໆໆ. ເອີ ເພິ່ນມີເພິ່ນລະ ເພິ່ນຄືເອີ້ນໄວໆຢູ່ທຸກຄົນ. ເອີ ອັນນີ້ຂອງຝາກຂອງແມ່ເຈົ້າ. ເອີໆໆ ແມ່ຊົມພູ ແມ່ຊົມພູເນາະ. ແມ່ນ ເພິ່ນຝາກໃຫ້ ເພິ່ນຝາກໃຫ້ ສິ້ນຜືນໜຶ່ງໃຫ້ແມ່ເຈົ້າ. ສິ້ນຜືນໜຶ່ງເນາະ. ໂດຍ. ເອີໆ ແມ່ຊົມພູ. ໂດຍ. ເອີເນາະ ຂອບມົກຂອບໃຈເດີແມ່ຊົມພູ ໄດ້ຮັບແລ້ວນີ້ກໍໄດ້ເນາະ ກໍຄືມາສົ່ງນ້ຳໃຫ້ເພິ່ນມື້ນີ້ພໍດີ. ແລ້ວກໍບ່າວນົງແດ່ ເພິ່ນຝາກໃຫ້ແມ່ເພິ່ນແດ່ຜືນໜຶ່ງ. ເອີ ບ່າວນົງກໍຮັບໄປແລ້ວ. ເອີໆໆ ເສື້ອກະຕຸກເຈົ້າເນາະ. ຂຽນເສື້ອກະຕຸກເພິ່ນ ພໍ່ແມ່ພີ່ນ້ອງ ຕຸກໜຶ່ງກະ 13,000 ກີບ ກະຕົກເປັນເງິນກະ 20 ປາຍບາດໜຶ່ງດອກ ບໍ່ໄດ້ຫຼາຍດອກ ຕຸກໜຶ່ງຫັ້ນນະ. ເອົາ ດຽວເອົານ້ຳລົງໄປກ່ອນ. ເອີ ດຽວເອົານ້ຳລົງກ່ອນເດີ ກ່ອນເດີ. ບຸນມີ ໂອ້ ຂາດເລີຍບໍ່ນີ້? ເອີ ໂອ້ ບົກຂາດທີ່ດິນເລີຍ ກິນເພງໄປເຊີແລ້ວ. ໂອ້ ໄດ້ກິນຂະໜົມມິດສະໝອຍເລີຍເນາະ ເພງ ໄດ້ກິນຂະໜົມນີ້ມິດສະໝອຍເລີຍເນາະ. ວັນຈັນນີ້ໄປຖ່າຍຢູ່ໂຮງຮຽນເດີ. ເອີ ໄປໂຮງຮຽນ. ໂອ້ ເພິ່ນດຽວເບິ່ງເສື້ອງາມຊັ້ນດອກ ມາແຕ່ເສື້ອເດ້ ເສື້ອງາມ. ນີ້ ເອີ ແມ່ນນີ້ ແມ່ນເລີຍ. ນີ້ເດ້ ມີໜຸ່ງເສື້ອບໍ່ນີ້? ໂອ້ ລະບົບມີໜຸ່ງເສື້ອຊ້ຳ. ມາ ກໍຄືຊິໄດ້ເທຣນເນາະ ເທຣນເສື້ອກະຕຸກເພິ່ນເນາະ. ເພາະວ່າເພິ່ນມີກະຕຸກເປົ່າຢູ່ເດ້ ເຮົາກໍເລີຍວ່າ ເອີ ເທຣນເສື້ອກະຕຸກລາວເລີຍກໍໄດ້. ເຈົ້າກໍປິດ ເອີ ວ່າ ຮະ ຖືກໃນຈະຖືກແດງ. ເອີ ຖືກແລ້ວ. ໂອ້ ໄດ້ເສື້ອງາມເນາະ ຜູ້ຢູ່ເທິງ ເສື້ອສີແດງພຸ້ນນະ ແມ່ຊົມພູວ່າຊື້ມາໃຫ້. ໂດຍ. ເບິ່ງດູນີ້ ເອີ ພຸ້ນນະ ຍ່າງອອກມາຢ່າງເທ່ເລີຍກໍໄດ້ນະ. ໄດ້ເຄິ່ງງາມເນາະ. ເຄິ່ງງາມ. ເພິ່ນມາວານນີ້ຫຼາຍບໍ່ ພໍ່ໃຫຍ່ເກິ່ງ? ບໍ່ ເພິ່ນມາຫັ້ນທັງລູກທັງຫຼານເພິ່ນ ແຕ່ອັນນັ້ນຜູ້ດຽວເພິ່ນ. ໄດ້ເຫັນເພິ່ນໂຕຈິງເນາະ. ໄດ້ເຫັນໂຕຈິງເລີຍ. ດີໃຈຢູ່ບໍ່ ໄດ້ເຫັນເພິ່ນ? ດີໃຈແລ້ວ ວ່າເຫັນວານນີ້ນະ ຂ້ອຍຈົນຕົກໃຈເລີຍ. ຕົກໃຈເລີຍ. ໂດຍ. ຕົກໃຈ ມີຄິດມີຝັນວ່າເພິ່ນຊິມາ? ບໍ່. ໂອ້ ຄິດແຕ່ວ່າພໍ່ຈະລູນບໍ່ຊິມາ? ເອົາ ຄິດວ່າພໍ່ຈະລູນວ່າ ບໍ່ແມ່ນວ່ານະ. ບໍ່ແລ້ວເດ້. ເບິ່ງໄປມາແລ້ວເພິ່ນວ່າ ແມ່ເຖົ້າຊົມພູ. ອັນນີ້ກໍມີເຄີຍເຫັນເພິ່ນໂຕຈິງຈັກເທື່ອນະ ພໍ່ແມ່ພີ່ນ້ອງເອີຍ. ວານນີ້ເຈົ້າຄືບໍ່ມາວານນີ້ນະ? ວານນີ້ຄາວຽກເນາະ. ວ່ານ້ອງກໍຄາວຽກວານນີ້ນະ. ກໍເລີຍບໍ່ໄດ້ພາກັນມາ ຕິດທຸລະແດ່. ເພິ່ນກໍຈົ່ມຫາຢູ່. ໂອ້ ສະແດງວ່າເພິ່ນກໍໄດ້ເບິ່ງຂໍ້ເບິ່ງຄລິບເດ້ນີ້. ລາວກໍເບິ່ງທຸກມື້ລາວວ່າ. ແມ່ ເຫັນແລ້ວບໍ່ ບາດນີ້ແມ່ນຄວາມເຮົາບໍ່ແຫຼະ? ເພິ່ນຈະເຫັນຄວາມເຄື່ອນໄຫວຂອງຄອບຄົວທ່າເຈົ້າທຸກຕອນ. ບອກໄດ້ແຕ່ຊ່ຳນີ້. ປາດຕິໂທ ຢ່າງສວຍ. ຫວີຜົມດີກວ່າ ເຫັນວ່າກໍໄດ້. ກໍແມ່ຫວີຜົມເຮີເດ້. ເພິ່ນໄດ້ເຊີງາມ ທຸກຄົນເຫັນບໍ່ຮະ? ສີແດງນີ້ ເຮົາເບິ່ງຢູ່ໂທລະສັບ ເບິ່ງຄືມີຈະແດງປານເລີຍເດ້. ນີ້ຄືລູກຄົນຕ່າງປະເທດແນ່ເນາະ ບັດນີ້ເນາະ. ແມ່ນບໍ່ບຸນເພັງ? ສົບເຊີໂຕນີ້ເຮົາໄປ ແມ່ນໄດ໋ນີ້. ຈັກວ່າເພິ່ນຊິມາເອົາອີກ ແມ່ນຈັກມື້ນີ້. ບໍ່ ເພິ່ນບໍ່ມາ. ຂອບຄຸນແຫຼະ. ມັນເປັນແດດ ເພິ່ນກໍຊິມາອີກ ເພິ່ນວ່າ. ໄປຢູ່ບໍ່ແຫຼະ ໄປຢູ່ຕ່າງປະເທດນະ? ເອົ້າ ໄປບໍ່ແຫຼະ? ເພິ່ນມີໄປຊະ. ເພິ່ນເລີຍ ບຸນເພັງມີໄປ ເພິ່ນມີໄປ. ເປັນແລ້ວດີໃຈບໍ່ເມື່ອວານນີ້? ດີໃຈເລີຍ. ມາຄື ເອົາ ສະຫວັດດີ FC ໄດ້ແຫຼະ ບຸນເພັງ. ສະຫວັດດີຄ່ະ ສະຫວັດດີຄ່ະ ເບິ່ງດູນະ. ສະຫວັດດີຄ່ະ. ມີເຫັນກັນສອງມື້. ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ເອົາເລີຍ. ໄປເຊີງາມເນາະ. ເອົາ ດຽວເກັບກະຕຸກກະຕຸກຂຶ້ນໄວ້ກ່ອນທຸກຄົນ ດຽວຈຶ່ງມາໂອ້ມາລົມກັນເນາະ. ຈັກໜ້ອຍຊິມາຢ້ຽມຢາມຖາມຂ່າວເພິ່ນເດີ. ຫຼັງຈາກທີ່ເພິ່ນໄດ້ມີຜູ້ຫຼັກຜູ້ໃຫຍ່ເນາະ ມາຢ້ຽມມາຢາມທຸກຄົນເອີຍ ເພິ່ນມີຄວາມຮູ້ສຶກຈັ່ງໃດແດ່ເນາະ ຫຼັງຈາກໜຶ່ງມື້ຜ່ານໄປ. ມື້ວານນີ້ໂລດໄດ໋ເພິ່ນມານະ ເພິ່ນມາມື້ວານນີ້ເນາະ. ນີ້ເພິ່ນກະພາກຊີ້ນມືໃຫ້ແມ່ບ່າງເນາະ. ເອົາໄວ້ໃຫ້ເພິ່ນທຸກຄົນເນາະ. ໄປໆ ເກັບກະຕຸກກ່ອນເດີພີ່ນ້ອງເດີ. ບ່າວບາງກະມານັ່ງຖ້າເພິ່ນເນາະ. ຈັກໜ້ອຍເພິ່ນວ່າເພິ່ນຊິລົງມາພີ້ນະ. ຕອນນີ້ແມ່ນ 14 ໂມງ 30 ນາທີທຸກຄົນເນາະ. ກໍຄືຕອນນີ້ກໍ ໂອ້ ຮ້ອນແດດແຮງດີນະຕອນນີ້ເນາະ. ໂອ້ ເບິ່ງແດ່ພຸ້ນ ຍັງຂານຂີ້ໂຄງຢູ່ພຸ້ນເນາະ ເດັກນ້ອຍບຸນມີເນາະ. ຄັນມີບັງໄວ້ກໍບໍ່ໄດ້ທຸກຄົນ ເປັນວ່າຕິດດົມຕິດແດງອີກເນາະ ຍາກກັນອີກ. ໂອ້ຍ ບໍ່ໄດ້ລົງຂໍ້ລົງຄລິບເລີຍພີ່ນ້ອງເອີຍ. ໂອ້ ພານ້ອງຍ່າງເນາະ ເກີບກະລະບົບນີ້ຖືເລີຍນະນີ້. ໂອ້ ປ່ອຍລອຍເລີຍບາດນີ້. ບຸນເພັງ ມາພີ້ແຫຼະ ຫວີແລ້ວຜົມນະ ແມ່ເຈົ້າຫວີເທື່ອແລ້ວ. ຫວີແລ້ວ. ຢ່າໄປເຄີໂງ່ເດີ ຫາໂງ່ຊົນໄດ໋. ປົບນະໄມ່ທັນນະ ຢ້ານຊິໄດ້ແກ່ນ້ອງແລ່ນແລ້ວເພິ່ນ. ລະວັງໂງ່ແລ່ນມັນເຊີເດີຫາ. ເພິ່ນວ່າເພິ່ນມີຂອງຝາກຂອງຕ້ອນມາເຮີນຳ ພໍ່ແມ່ພີ່ນ້ອງ ກະຄືພໍ່ໃຫຍ່ເກິ່ງ ປ້າຕິໂທ ອຸ້ມນ້ອງກໍໄດ້ຫັ້ນນະ. ເອົາຕົວວາງໄດ້. ອຸ້ມນ້ອງກໍໄດ້ເນາະ. ອ້າວ ສັ່ນເຈົ້ານີ້. ເອົາແລ້ວ. ເອົາໄດ້ເວີຍ. ເຈ້ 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 ເຈ້. ມັນຂະຫຍັບ. ເອົາຂຶ້ນມາເທິງພີ້. ເອົາຊອຍ ເອົາຊອຍ ເອົາຂຶ້ນມາເທິງພີ້ມາ. ເອົາຊອຍນັ້ນໄປກໍຢອງຊອຍໃນຊູຊີນະເດີ. ປຶບ. ສົ່ງຜູ້ຮອດຕຣຸກນາຍເດີເພື່ອນ. ລະວັງຕົກ ລະວັງຕົກ. ເອົາຂຶ້ນມາບຸນເພັງ. ປາຕິໂທ ບໍ່ເບິ່ງແດ່ຊຸດງາມຫາ. ເຈົ້າກໍໄດ້ຢູ່ບໍ່ສິ້ນງາມນີ້? ເບິ່ງແດ່ສິ້ນເພິ່ນເອົາເຮີ ພາໄປໃຫ້ແມ່ອ້າຍນະ ງາມໆ. ຂ້ອຍໄດ້. ເຈົ້າກໍໄດ້ແລ້ວບໍ່? ຈັກໂຕເຈົ້າໄດ້? ໂອ້ ເຮີເປັນບໍ່? ມາພີ້ ຍື່ນດູ ຍື່ນເປັນບໍ່? ເຊັດ ເຊັດ. ເບິ່ງ ມັນຫຼຸດອອກແລ້ວເນາະ. ມາຊະ ມາ ຊິຈັບໄວ້ເຊ. ເອົາເລີຍເດີ ເອົາແລ້ວ. ບຸນເພັງກະເຮັດປະລ່ອຍເລີຍມື້ນີ້ ໄດ້ເສື້ອງາມ. ມື້ອື່ນ ເກີບງາມ ເກີບກະເກີບງາມ. ໂອ້ ເສື້ອກະເສື້ອງາມເນາະ ເກີບລາຍໂຕອີກ. ເຂົາເອີ້ນວ່າເສື້ອອີຫຍັງອັນນີ້ ຄືງາມແທ້? ເຂົາຫຍິບເປັນອັນນັ້ນເນາະ ນີ້ຄືແພຕີນສິ້ນເນາະ. ແມ່ນ. ຂ້ອຍວ່າສາວລອຍເພິ່ນປ່ຽນໄປເດ້ມື້ນີ້ໄດ໋ ກັບບຸນເພັງບຸນມີນີ້ ມີແມ່ນຫຼານແມ່ໃຫຍ່ຊົມພູແມ່ນຈັກນີ້. ແມ່ນບໍ່ນີ້? ແມ່ນລະບໍ່ນີ້? ນີ້ຄືແມ່ໃຫຍ່ຊົມພູບໍ່ໄດ້ນີ້ ຊົມພໍດອກ. ໂອ້ ມີຊອຍໆນຳບໍ່ນີ້? ໂອ້ ລືມເຫັນ ລືມເຫັນ. ເບິ່ງດູຫັ້ນ ຕົ້ມຫູນີ້ເໝືອນໝົດ. ໂອ້ ແລ້ວມີຕົ້ມຫູນຳ. ໂອ້ໂທ້ ຂ້ອຍມີຊິຊອຍ. ມີຊອຍໆນຳເນາະ. ຂ້ອຍເບິ່ງ. ໂອ້ ມີນຳບໍ່ຫະ? ແມ່ນນະ. ໂອ້ ອັນນັ້ນຊອຍໆປົກກະຕິອັນນະ. ມັນມີມາຕິ່ງບໍ່ເສື້ອເຈົ້າຫະ? ນີ້ຄືແບບແພສິ້ນ ຫຼືວ່າຜ້າທຸງຂອງຄົນໄທເນາະ ນີ້ຄືກັນເລີຍ. ກໍງາມເດ້ນີ້ ນຸ່ງແບບ ມັນເປັນແພໝອນບໍ່? ໂອ້ຍ ສະຫົວແລ້ວ. ຫອມບາດຊີ້ເນາະ. ຫອມ. ໄດ້ຢາສະຫົວມາແຕ່ໃສເດ້? ແມ່ຊົມພູຊື້ໃຫ້. ໂອ້ ສະເພາະກິ່ນຫອມຫຶງໆເລີຍນະທຸກຄົນ. ຫຼາຍ. ໂອ້ ຫຼາຍເລີຍ. ປະຢັດໃຊ້ບໍ່ເພິ່ນວ່າ? ປະຢັດແລ້ວ. ເພິ່ນເວົ້າແນວໃດກໍ ເພິ່ນເວົ້າສູ່ຟັງ. ແມ່ຊົມພູເວົ້າປະຢັດເດີ ຊົມພູນີ້. ສະບູນີ້ປະຢັດ. ເຂົ້າໜົມກິນກໍປະຢັດ. ຢ່າກິນຫຼາຍເທື່ອ. ເອົາໄວ້ກິນ. ວ່າຈະລອຍເດ້. ເຂົາບໍ່ໄດ້ກິນດຸ ອີກອັນນີ້ໄດ້ກິນດຸໆອີ່ຫຼີ. ເອົາຈະວ່າກິນ ກິນໃຫ້ອີ່ມບາດດຽວເລີຍ ບໍ່ໄດ້ບໍ່? ປະຢັດແລ້ວບາດນີ້. ຂ້ອຍໄປເອົາພື້ນ. ຜູ້ບ່າວເຫັນ ເຫັນຂ້ອຍຍ່າງໄປພຸ້ນ. ເວົ້າເດີ ມັນກໍງ່າຍຢູ່ເດ້. ອັນນີ້ເດ້ ມາ ບ່າວກິນນຳແດ່ ກິນນຳແດ່ຕິ ຂະໜົມແຊບມານາ ກິນນຳແດ່. ໂອ້ ມີເຮີອີກ ຢາ. ຊົມພູອຸ້ມມື້ວານນີ້ມັນບໍ່ໄດ້ໃຫ້ເດ້. ປົກກະຕິຄົນອື່ນອຸ້ມນີ້ໃຫ້ບໍ່? ໃຫ້. ອັນນີ້ມີໃຫ້? ບໍ່ໃຫ້ເດີ ມັນຍິ້ມດອກ. ແມ່ຊົມພູແພງ. ເພິ່ນກໍມາເຫັນຕົວຈິງແລ້ວເນາະ. ແຕ່ກີ້ເພິ່ນກໍເຫັນ ແຕ່ ໂອ້ຍ ລະວັງຕົກ ຂະໜາດຕົກເດ້ ແມ່ຊົມພູກໍໄປ. ຝົນຕົກມາ. ຝົນຕົກ ເພິ່ນກໍຍັງອັນນັ້ນເນາະ ເພິ່ນກໍຍັງມາເບິ່ງ. ຮະ? ເຈົ້າເດ້ ເຈົ້າເດ້ ແພງແມ່ໃຫຍ່ຊົມພູຢູ່ບໍ່? ແພງແມ່ໃຫຍ່ຢູ່ບໍ່? ເຫັນເພິ່ນແລ້ວບໍ່? ເຫັນແລ້ວ. ໄດ້ກອດເພິ່ນຢູ່? ນີ້ ກໍກອດເພິ່ນແຫຼະ ເພິ່ນມາໄກ. ແມ່ຊົມພູກອດຂ້ອຍ. ຄິດຮອດເພິ່ນຢູ່ບໍ່? ໄດ້ຊົງງາມ ສິ້ນງາມເນາະ. ແມ່ນຫຍັງຊະ ອັນໃສ່ແຂນນະ ບຸນເພັງ? ໃສ່ແຂນແມ່ນຫຍັງ ອັນແນວມັດຜົມບໍ່? ແມ່ນ. ມັດເອງເປັນແລ້ວບໍ່ນີ້ ບຸນເພັງ? ຊື້ໃຫ້ໝົດ ປຶ້ມປ້ຳກໍໄດ້. ໂອ້ ປຶ້ມກໍໄດ້ແລ້ວບໍ່? ປຶ້ມກໍມີໝົດ ສໍ. ໂອ້ ເສື້ອ. ເວົ້າດູເອົາ. ສິ້ນຫຼາຍເຕີບ ເສື້ອຫຍັງເກາະ? ສິ້ນນັກຮຽນບໍ່? ຈັກພື້ນເດ້? ສອງ. ອັນເດ ໄດ້ມີຕົວປ່ຽນແລ້ວເນາະ. ປ່ຽນຕະຫຼອດ. ສິ້ນ ອາກາເສື້ອຂາວຫັ້ນສາມ. ເດ ໄດ້ມີຕົວປ່ຽນແລ້ວເດ້. ພໍດີເລີຍບໍ່ ເສື້ອແລ້ວກະ ມາເທົ່ານັ້ນແລ້ວ ຄົນເພງ. ອັນນັ້ນເດ ປຶ້ມຂຽນ ກ ໄກ່ ຂ ໄຂ່ ນີ້ມີແລ້ວບໍ່? ມີໝົດ. ມີ ຈ ອ ອ. ກ ໄກ່ ຂ ໄຂ່ ຮອດ ໂອ ໂອ ມີແລ້ວ. ໂດຍ. ຂ້ອຍຂຽນເປັນ ຕັ້ງແຕ່ມື້ນີ້ຂ້ອຍຂຽນເປັນ. ໄປເອົາມາໃຫ້ອ້າຍເບິ່ງໄດ້ຢູ່ບໍ່ ປຶ້ມ ກ ໄກ່ ຂ ໄຂ່ ອະ? ເພາະວ່າມີເອື້ອຍຜູ້ໜຶ່ງເພິ່ນກໍຢາກຊື້ມາໃຫ້ຢູ່ ແຕ່ວ່າຄັນເຈົ້າມີແລ້ວແບບຄືອັນນັ້ນ ແລ້ວກະຊິບອກເພິ່ນວ່າບໍ່ໃຫ້ຊື້. ບໍ່ມີ. ປຶ້ມມີຫຍັງຊະ? ມີແຕ່ປຶ້ມຂຽນຫັ້ນແຫຼະ. ນີ້ ຫຼາຍອັນ. ມັນມີ ສີ່ອັນ. ມັນມີບໍ່ ຮູບກໍໄກ່ ຮູບໄກ່ ຮູບໄຂ່ ຮູບເປັດ ຮູບຈອກ ຮູບງົວ ຮູບຄວາຍ ມີບໍ່? ມີ ມີໃຊ່ບໍ່? ໄປເອົາມາໃຫ້ອ້າຍເບິ່ງໄດ້ບໍ່? ດີໄປອີກທາງກໍມີກໍມີດີຂາຍເດີ. ໂອ້ຍ ອັນນີ້ມັນບໍ່ກິນ. ຄັນມີແລ້ວ ຢາກເບິ່ງຫັ້ນນະວ່າມັນຕົງກັບອັນນັ້ນບໍ່ ຖ້າວ່າມັນຕົງແລ້ວກໍຊິບອກເພິ່ນວ່າ ບໍ່ຊື້ວ່າຊີ້ນະ ຖ້າວ່າມັນບໍ່ຕົງແລ້ວກໍຊິໃຫ້ເພິ່ນວ່າ ຊື້ໃຫ້ ປະມານນີ້ນະ ເນາະ. ອັນນັ້ນ ປຶ້ມແບບຕົ້ນໃນຄູພາເຈົ້າຂຽນນັ້ນເດ້ ດໍເດັກ ນໍນົກ ບໍແບນີ້. ບໍ່ແມ່ນຕົວນັ້ນ. ບໍ່ແມ່ນບໍ່? ມັນຄົນລະປຶ້ມກັນບໍ່? ຄົນລະປຶ້ມກັນທຸກຄົນ ແຕ່ກະຖ້າເບິ່ງຕົວຈິງກ່ອນເນາະ. ໄປລຸງ ແມ່ອັນນັ້ນຊິຊື້ໃຫ້ອີກ. ຊື້ອັນໃດ? ຊື້ປຶ້ມ. ຊື້ປຶ້ມບໍ່? ແມ່ນດີໃຈຈົນໄມ່ໄດ້ຢູ່ໄມ່ໄດ້ນອນ ມັນຈັກຕາຄືໂກນແທ້. ອັນນັ້ນຂ້ອຍວ່າ ອັນຫຍັງວ່າ ໄມ່ໄດ້ນອນແລ້ວ ຄົນເມົາຄ້າງນີ້. ຂ້ອຍຊິວ່າໄປແຈກບ້ານໂຮງຮຽນປຶ້ມຫັ້ນ. ເພິ່ນຊິໄປແຈກບໍ່? ໂດຍ. ເພິ່ນຊິມາອີກບໍ່? ມາໄປໂຮງຮຽນເດ້. ແອມບໍ່? ແຊບບໍ່? ໄປໂຮງຮຽນແລ້ວ ຂ້ອຍຊິໄປແຈກປຶ້ມໄປໂຮງຮຽນ. ຄັນເຈົ້າໄປໂຮງຮຽນແລ້ວ ເພິ່ນຊິໄປແຈກຢູ່ໂຮງຮຽນ. ຫຼາຍເດ້. ໂອ້ ຫັ້ນຄົນມານີ້ຫຼາຍເດ້. ຫັ້ນຄົນມານີ້ໄວລຸງ. ໄວລຸງ ຫັ້ນຄົນມານີ້ຫຼາຍ ຢູ່ໂຮງຮຽນຂ້ອຍຖິ້ມຈັກ. ຫຼາຍບໍ່? ໂອ້ຍ ຫຼາຍ. ມື້ວານນີ້ເດ້ ມື້ວານນີ້ນະ ຫຼືມື້ນີ້? ພຸ້ນ ພຸ້ນ. ແມ່ເພິ່ນເອົາມາໃຫ້ເບິ່ງແລ້ວ. ດຽວເບິ່ງນຳກັນກ່ອນທຸກຄົນວ່າແມ່ນອີ່ຫຼີບໍ່ ແມ່ນແບບທີ່ອັນອັກຂະລະພະຍັນຊະນະລາວບໍ່ ຫຼືວ່າຈັ່ງໃດ? ໂອ້ ໂອ້ ອັນ ຂໍໄຂ່. ພໍຫຍັງນະ? ເສັດ ນ້ອງເຮັດແທ້ໆ. ນັ່ງ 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 ບຸນມີ ບຸນມີ ພີ້ ມານັ່ງພີ້ ມານັ່ງພີ້ ພີ້ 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 ເອີຍ ມານັ່ງພີ້. ເຮືອນ. ນີ້ ເປັນໃດເນາະ? ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ນີ້ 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 ອ່ານແຕ່ຕົວພີ້ ກໍໄກ່. ບໍ່ແມ່ນ ເປີດຫຍັງ? ບໍ່ແມ່ນ. ບໍ່ ນີ້ ເບິ່ງ ອ້າຍຊິບອກເດີ ຄັນເຈົ້າອ່ານແລ້ວໃຫ້ອ່ານແຕ່ພີ້ ໜຶ່ງ ກໍໄກ່ ສອງ ຂໍໄຂ່ ນີ້ຕ້ອງຈັບແບບນີ້ ຈັບປຶ້ມ ຈັບປຶ້ມຕ້ອງຈັບແບບຊີ້ ຂໍໄຂ່ ກໍໄກ່ ກໍໄກ່ ຕົວທີສອງ ຫ້ອງທີສອງນີ້ ຂໍໄຂ່ ຂໍໄຂ່ ຕົວທີສາມ ຄໍຄວາຍ ຄໍຄວາຍ ຕົວທີສີ່ ງໍງົວ ຕົວທີຫ້າ ຈໍ ຈໍ ຈອກ ຈໍ ຈອກ ສໍເສືອ ສໍເສືອ ລິງ ສໍຊ້າງ ສໍເສືອ ສໍເສືອນີ້ ສໍເສືອ ສໍຊ້າງ ຍໍຍຸງ ຍໍຍຸງ ດໍເດັກ ດໍເດັກນ້ອຍຂີ້ດື້ ວໍວີ ເຫັນບໍ່ ດໍເດັກ ເຫັນບໍ່ ດໍເດັກ ນີ້ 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 ດໍເດັກ ຕໍຕາ ເຫັນບໍ່ ຕໍຕາ ຕໍຕາ ຂ້ອຍຈຳແລ້ວ ຕໍຕາ ທໍຖົງ ເຫັນບໍ່ ທໍຖົງ ຖົງຜາຍຮະ ນີ້ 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 ຖົງຜາຍ ເຫັນບໍ່ ນີ້ໃສ ນີ້ ນີ້ ທໍຖົງ ເຫັນບໍ່ ຕ້ອງຊີ້ ຊີ້ເປັນວ່າງໄວ້ເດ້ ທໍຖົງ ທໍທຸງ ສະແດງວ່າປຶ້ມຕົວນັ້ນມັນມີແມ່ນແບບຊີ້ທຸກຄົນ ຕົວນັ້ນມັນຊິມີແຕ່ອັກຂະລະພະຍັນຊະນະເຕັມເລີຍເນາະ ຢູ່ໃນປຶ້ມຫົວໜຶ່ງ. ອັນນີ້ບໍ່ແມ່ນ ຕົວນີ້ກະສາມາດຂຽນ ສາມາດອ່ານໄປນຳປຶ້ມນີ້ໄດ້ຄືກັນ ແຕ່ວ່າຕົວນັ້ນມັນຊິປືດອອກມາແລ້ວແມ່ນກໍໄກ່ຂໍໄຂ່ເລີຍນະ ຂໍຟູ ເພິ່ນຢາກໃຫ້ມີແບບຊັ້ນ ຂໍຫຍັງ ໃສຕົວໃດເບິ່ງ ຖາມອ້າຍເບິ່ງດູ ອ້າຍຊິບອກນີ້ ຮະ ປໍປາ ໃສປໍປາ ເບິ່ງ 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 ຊີ້ດູ ຊີ້ດູ ປໍປາ ເກັ່ງຫຼາຍ ເກັ່ງຫຼາຍ ນັ້ນເດ້ ພໍ ພໍ ເພິ່ງ ເພິ່ງ ເພິ່ນລະຊື່ເພິ່ງຮະ ພໍນະ ຢ້ຽມ ພໍຜົນ ຝົ ພໍຜົນ ຝົ ເອົາລົມໜ້ອຍໜຶ່ງ ຝົ ຝົນ ຝົ ຝົນ ພໍພູ ນີ້ໆ ເຫັນບໍ່ ພູນີ້ແຫຼມໆນີ້ ເດີ ເດີ ພໍພູ ພໍໄພ ເຫັນບໍ່ ໄຜ ເຫັນບໍ່ ໄຜ ໄຜລຸກ ໄຜລຸກ ນີ້ໆ ເຫັນບໍ່ ໄຜເດີ ນີ້ເດີ ພໍໄພ ພໍໄພ ເຫັນບໍ່ ມໍແມວ ມໍແມວ ຢາຢາ. ເອີ. ຢາຢາຢູ່ໃສ? ນີ້ຢາຢາ. ຢາຢາ. ເອີ ຢາເຈົ້າກິນນັ້ນແຫຼະ. ນີ້ໆໆ ອັນນີ້ເດ້ ຈໍຈານ. ຈໍຈານ. ລໍ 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 ລໍລິງ. ລໍລິງ. ເຫັນບໍ່ ຮູບລິງ ເຫັນບໍ່? ຊີ້ເບິ່ງ. ອັນນີ້ຫັ້ນ ວໍວີ. ເອີ ລໍລິງເດ້ຢູ່ໃສ? ເຫັນບໍ່ລິງ? ໄກກັບວໍວີຮະ. ເອີ ລໍລິງ ລໍລິງກ່ອນ ວໍວີ. ວໍວີ. ຫໍຫານ ເຫັນຫໍຫານ? ອໍ ໂອ ຫໍ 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 ເຮືອນ. ເຮືອນ. ເອີ ເກັ່ງຫຼາຍ. ເອີ ເອົາໄວ້ໃສຊະບັດນີ້ ຢ່າມັນຂາດ. ເອົາໄວ້ດີລູກ. ດຽວບຸນມີຊິຈີ້ເດ້. ແມ່ໃຫ້ນະ. ແມ່ຄູໃຫ້ດີ. ແອມບໍ່? ແມ່ນຫຍັງອັນນີ້? ອ້າວ ຮະ? ກຸກກຸກໄກ່. ອັນນີ້ເຂົາເອີ້ນວ່ານົກພິລາບ. ອັນນີ້ເດ້? ອັນນີ້ເຂົາເອີ້ນໜ່ວຍໂລກເດີ ອັນນີ້ເດີ ໂລກ. ອັນນີ້ ອັນນີ້ເດ້? ຕົວນີ້ແຜນທີ່ເດີ ແຜນທີ່ລາວ. ອັນນີ້ເດ້? ອັນນີ້ເດ້? ອັນນີ້ເຂົາເອີ້ນປຶ້ມຂຽນການົກຂູ. ອ່ານຕາມນີ້ເດີ ບາງສູດກໍເລົ່າຕາມນີ້ ເປັນບໍ່ ເລົ່າບາງສູດ 212 224 236. ໂອ້ຍ ບຸນມີເອີຍ ລຸ້ນນີ້ເອີຍ ລຸ້ນ 248. ຕຶງໆ ຕຶງໆ 45 ສີ່ຫ້າ 46 48 49 14 13 5 6 7. ໃຫ້ເລີຍເນາະບັດນີ້. ໜຶ່ງ ສອງ ສາມ 16. ບໍ່ ເຈົ້ານຸ່ງເສື້ອອັນນີ້ນະ ເປັນເລີ ມັນນຸ່ງມ່ວນຢູ່ບໍ່? ແບບ ຢາຢາ. ເອີໆ ໆ ຢາຢາຢູ່ໃສ? ຢາຢາບໍ່? ນີ້ເດ້ຢາຢາ. ເອີ ລະວັງ ລະວັງ ໝາກັດ. ຢາຢາ. ເອີ. ນີ້ ນີ້. ເອີ ບັດເຈົ້າຂຽນກໍເລີ່ມຂຽນຕັ້ງແຕ່ທາງພີ້ໄປຫາທາງພີ້. ເອີ ມື້ເລີຊິໄປໂຮງຮຽນ ມື້ເລີໄປໂຮງຮຽນ ເວົ້າສູ່ຟັງເບິ່ງ. ຂ້ອຍບໍ່ຮູ້. ອ້າວ ພະອາຈານກ່ອນ ມີຄູກ່ອນ. ມື້ນີ້ວັນພຸດຊະລອຍ? ວັນພະຫັດບໍ່? ແມ່ຊົມພູມາມື້ໃດ? ມື້ນີ້ ວັນສຸກ. ມື້ນີ້ວັນຫຍັງ? ມື້ນີ້ວັນຫຍັງກໍ ວັນອາທິດ. ວັນທິດ. ວັນທິດບໍ່? ວັນທິດ ວັນທິດ ວັນທິດ. ເປັນເລີພາກັນດີມົກດີໃຈບໍ່ ເພິ່ນມາເຫັນ? ເຫັນທຳອິດ ເຫັນເພິ່ນຢູ່ໃສທຳອິດນະ? ເຫັນທຳອິດ ເອີ ເພິ່ນຂີ່ລົດເພິ່ນເລີມານະ. ຂີ່ລົດ. ບຸນເພັງ ເອົາມານັ່ງພີ້. ເອີ ເພິ່ນຂີ່ລົດອີ່ຫຍັງມາ? ຂີ່ລົດໃຫຍ່. ລົດໃຫຍ່ນະ. ເອີ ເພິ່ນມາແລ້ວເຮັດແນວໃດ? ເຈົ້າຍ່າງໄປຫາເພິ່ນບໍ່? ແມ່ນ. ເອີ ເຮີ້ ເຮີ້ ບຸນມີ ບຸນມີ ຂໍໄກ່ ນ້ອຍ ຂຽນໝົດແລ້ວ. ບໍ່ພໍໄດ້ຍ່າງ. ຍ່າງໄປຮັບເພິ່ນ. ຈະໄດ້ສະບາຍດີເພິ່ນຢູ່ບໍ່? ສະບາຍດີ. ເພິ່ນເປັນຄົນລາວຫຼືຄົນໄທ? ຄົນລາວ. ໂອ້ ເພິ່ນຢູ່ປະເທດເລີຍນີ້? ປະເທດໄທ. ປະເທດໄທນະ. ແມ່ນວ່າຈື່ຢູ່ບໍ່ນະ? ຈື່ຊື່ເພິ່ນຢູ່ນະ? ອ້າວ ຂ້ອຍຈື່. ແມ່ຊົມພູ ແມ່ຊົມພູ. ແມ່ຊົມພູໃຫ້ຂ້ອຍເສື້ອ. ເສື້ອອີກອັນນີ້ກໍຫຼາຍ. ເສື້ອຂ້ອຍກໍຫຼາຍ. ເພິ່ນຮັກແພງເຈົ້າໄດ໋ ເພິ່ນຍັງມາຮອດ. ຄົນເປັນຮ້ອຍເປັນພັນໃນໂລກນີ້ ກໍບາງທີບໍ່ໄດ້ເຫັນເພິ່ນຊ້ຳໄດ໋. ແມ່ນ. ເພິ່ນໄປໃສແນ່ເພິ່ນ? ກັບມານັ່ງ. ພໍ່ແມ່ຊົມພູໃຫ້ຂ້ອຍໄປມື້ວານນີ້. ໄປໃສນະ? ໄປຢູ່ ຕົກເດ້ ຕົກເດ້ ນ້ອງຂ້ອຍພຸ້ນ ຢູ່ບ້ານກາງ. ອໍ ທ້າວແດງນະບໍ່? ບໍ່ແມ່ນ ບໍ່ແມ່ນ ຢູ່ເຮືອນໃກ້ໆ ຢູ່ບ້ານນ້ອງເບັນຫັ້ນເດ້. ນ້ອງ? ແມ່ນ. ເອົາ ເຈົ້າມີນ້ອງຢູ່ພຸ້ນອີກບໍ່? ບໍ່ ລູກພອນວິໄລຫັ້ນເດ້. ອໍ ຢູ່ນຳພໍ່ຫັ້ນເດ້. ຫຼານເຈົ້າແຫຼະ? ແມ່ນ. ບໍ່ແມ່ນນ້ອງເຈົ້າເດ້. ຫຼານ. ເຮີ້ຍ ຈາເຊາະຈອກູ ຢູ່ກິນແລ້ວເນາະ. ກິນມານະບໍ່ ຈິກິນແລ້ວບໍ່ ບຸນມີ ເຈົ້າຊິຍ່ຳກິນແລ້ວບໍ່ຫາ? ໄປຫາກິນຂະໜົມຂະໜົມພຸ້ນນະເຮີ້ຍ. ເອີ ບໍ່ມີຂະໜົມນະ. ແມ່ນບໍ່? ໃສລະຂະໜົມນະ? ຂະໜົມແຊບຫາຈະກິນເດ້ເນາະ. ບໍ່ມີຂະໜົມບໍ່ແຊບນະ ຂ້ອຍມັກບຸນ. ປ່ຽນແລ້ວຂອງອື່ນ. ນ້ຳຢາກໍຊື້ໃຫ້ແລ້ວ. ນ້ຳຢາເພິ່ນກໍຊື້ໃຫ້ບໍ່? ຫຼາຍ. ມື້ອື່ນຂ້ອຍໄປໂຮງຮຽນ. ບັດນີ້ຊ້ຳຊິຊັກເນາະ ເຄື່ອງຂອງ. ມື້ອື່ນຂ້ອຍໄປໂຮງຮຽນ ມື້ອື່ນຂ້ອຍໄປ ບັດນີ້ຊິມີໄດ້ຊື້ໝາກເຜັດເນາະ ແປ້ງນົວນີ້ ແປ້ງນົວກໍບໍ່ໄດ້ຊື້ບັດນີ້ ສະບູແພັບ ຢ່າອັດຕິ ອັດຕິ ສະບູແພັບຫັ້ນສີ່ ນັ່ງ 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 ໂອ້ຍ ນີ້ອັນໃດ ເພາະວ່າໄດ້ຊື້ແລ້ວ ມັນມີ ໝໍ້ກໍມີແລ້ວ ນີ້ ສາມ ກໍມີແຕ່ຮັກສາເອົາເນາະ ຮັກສາ ແລ້ວ ເອົາໄວ້ຢູ່ຖົງບາດານ ບັດເປັນວຽກເປັນງານ ຈັ່ງເອົາລົງມາໃຊ້ ຕັ້ງແຕ່ເກີດມາເຄີຍມີຜູ້ມາໃຫ້ແບບນີ້ຢູ່ບໍ່? ບໍ່ເຄີຍມີ ຖືວ່າເຫັນແຕ່ບ່າວລາວ ຫາການນີ້ ບ່າວລາວ ແລ້ວກະຜູ້ຫຼັກຜູ້ໃຫຍ່ນີ້ຫາກະເປັນຄົນແລກ ຫຼືວ່າຄົນທຳອິດທີ່ເຂົ້າມາແມ່ນບໍ່? ກໍມີແຕ່ຮັກສາເອົາ ຄືເພິ່ນບອກຫັ້ນແຫຼະເນາະ ພະລັງກິດ ໂອ້ຍ ນີ້ໃຫ້ແລ້ວ ເອົາອັນໝາກກະໂດນໃຫ້ ເອົາເຮີ້ຍ ເອົາເຮີ້ຍ ໄດ້ຢູ່ບໍ່? ໄປ ພາຂຶ້ນ ນີ້ໆໆ ເອົານີ້ ເອົາເປັນງ່າເລີຍ ເພິ່ນກໍຢູ່ຫຼິ້ນເນາະ ຄືກັນ ສົ່ງລາຍ ຊັກ ຊັກເອງເປັນບໍ່ ບຸນເພັງ? ເປັນບໍ່? ຂ້ອຍຊິໃສ່ນ້ຳຢາ ອ້າຍຊິມາເບິ່ງເດ້ ຄັນວ່າເປັນ ມື້ເລີຍຈະໄປໂຮງຮຽນ ບອກອ້າຍເດີ ເອີ້ນຊົ່ວໂມງໜຶ່ງກໍໄດ້ ໄປໂຮງຮຽນແລ້ວເດີ. ຂ້ອຍເຫັນເຈົ້າ ຂ້ອຍບໍ່ເອີ້ນໄດ້. ເອົາ ກໍເອີ້ນ ຂ້ອຍໄປໂຮງຮຽນເດີ ວ່າຊີ້. ເອົ້າ ຂ້ອຍອາຍໝູ່. ອາຍເຮັດຫຍັງ? ຄັນແນວວ່າຮຽນເກັ່ງໆ ບໍ່ຕ້ອງອາຍ. ສິ້ນກໍມີ ເຈົ້ານະ ຜູ້ສາວ ສິ້ນອ່ອນແຕ່ງາມ ໆ ເຈົ້ານະ ໝູ່ວ່າ ເຈົ້າເອົາຜູ້ສາວອະ. ເພິ່ນແລ້ວຜູ້ສາວ. ຜົມງາມແລ້ວພຸ້ນ ບຸນເພັງ ລີ ມັດດູ ມັດໃຫ້ອ້າຍເບິ່ງດູ ມັດເປັນບໍ່? ມາພີ້ແລ້ວອະ ກູມາ. ຂ້ອຍຊິນອນ. ເອົາ ພີ້ ມາພີ້ກ່ອນ ເພິ່ນເລີຍຊິນອນ ນັ່ງເວົ້າກັນກ່ອນ. ເບິ່ງອັນນັ້ນດູນີ້ ເໜັບໄມ້ດູ ມາຕິ່ງ ເໜັບໃຫ້ເບິ່ງດູລະເປັນຢູ່ບໍ່? ອັນໜິບມາຕິ່ງບໍ່ ເຂົາເອີ້ນວ່າຈັ່ງໃດ? ນັ້ນເດ້ ເປັນແຫຼະເນາະ ມັດຜົມເອງກໍເປັນ ຖືວ່າເກັ່ງຫຼາຍທຸກຄົນ. ໂອ້ ມາຕິ່ງ ມາຕິ່ງ ມາຄືຢູ່ກະລຸ່ມພີ້ຊະ ມາຕິ່ງມັນ. ແມ່ຊົມພູເວົ້າ ອີກນີ້ສະຫຼາດ. ແມ່ນແຫຼະ ສະຫຼາດ. ໄປເບິ່ງເພງ ເພງແມ່ເຈົ້າເດີ ຊ່ອຍແມ່. ເພິ່ນບອກບໍ່? ຢ່າເຮັດແບບນັ້ນ. ຢ່າຂີ້ຄ້ານ. ເພິ່ນວ່າແລ້ວຢ່າຂີ້ຄ້ານເດີ ແມ່ນບໍ່? ຊ່ອຍແມ່ ແມ່ເອົານ້ອງເຈົ້າ ແມ່ຢາກເຮັດງານ. ເຈົ້າກໍຊ່ອຍແມ່. ນີ້ແຫຼະທຸກຄົນ ລູກເດີ ກໍຄືເພິ່ນບອກ ກໍຄືເພິ່ນຮັກເພິ່ນແພງແລ້ວເພິ່ນຍັງບອກເນາະ. ຄືຜົວຂ້ອຍບອກ ລູກຂ້ອຍ ແລ້ວເພິ່ນບອກຄືກັນບໍ່ນະ? ເພິ່ນວ່າວັນນັ້ນເລີຍແນ່ຊະ ຈື່ຢູ່ບໍ່? ເວົ້າສູ່ຟັງເບິ່ງດູນະ. ເຮັດວຽກເຮັດງານ ບໍ່ໃຫ້ຫິວໆຢາກໆ. ບໍ່ໄດ້ອຶດ ບໍ່ໃຫ້ອຶດ ບໍ່ໃຫ້ຫິວ. ແນວອຶດຫິວເດ້ຊະ. ໄປຫາກິນເຮີ້ຍ ຫາເມຍກິນ. ຢ່າໄປອົດຫິວຢາກໆ. ອົດຫິວຢາກໆບໍ່ໄດ້ເນາະ. ບໍ່ໄດ້ ມັນຈ່ອຍ. ມັນຈ່ອຍເນາະ. ບັດນີ້ກະຕົ້ມເຂົ້າຕົ້ມນ້ຳກໍໄດ້ຕິບັດນີ້ເນາະ. ໂດຍ. ອັນນີ້ບຸນມີເດ້ ລ້ຽງໃຫ້ມັນໃຫຍ່. ໃຫ້ມັນໃຫຍ່ໄວໆບໍ່? ໃຫ້ໃຫຍ່ໄວໆ. ໃຫ້ໃຫຍ່ເກີນ ປະເຫຼົ້າຫັ້ນຢ່າກິນ. ປະແລ້ວບໍ່? ເບຍຫັ້ນຢ່າກິນ. ດຽວປະໄປເລີຍ. ບໍ່ຮູ້. ເພິ່ນກໍປະແລ້ວເນາະ. ບຸນເພັງ ບຸນເພັງ ອ້າຍຖາມໜ່ອຍຕິ ມາພີ້ ອ້າຍຊິຖາມນີ້ ເຫັນໄໝ? ເທື່ອບໍ່ນາຍ ອາພົງເທື່ອປາຍ ຕະຫຼອດໄປອາພົງເຮົາໄວ້. ມາພີ້ກ່ອນ ດຽວຖາມກ່ອນ. ເອົາ ສົມມຸດແມ່ໃຫຍ່ເພິ່ນຊິເຮົາໄປຢູ່ນຳນີ້ເດ້ ໄປຢູ່ບໍ່? ຮະ? ໄປບໍ່ແຫຼະ? ເປັນເພິ່ນຄືມີໄປ? ເອົາ ຄັນແພງແມ່ໃຫຍ່ກໍໄປຢູ່ນຳແມ່ໃຫຍ່. ແມ່ໃຫຍ່ເພິ່ນ ຫຼືວ່າເພິ່ນກໍມີຫຼານຄືກັນບໍ່? ເພິ່ນມີຫຼານຢູ່ບໍ່ແຫຼະ? ມີ ຊ່ຳນີ້ກໍໄດ້. ນີ້ ມີຄືກັນ. ເພິ່ນກໍມີຄືກັນຫຼານເພິ່ນເນາະ. ມານຳກັນເລີຍບໍ່? ບໍ່ ຫຼານເພິ່ນ. ວານນີ້ຝົນຕົກບໍ່ ຕອນທີ່ເພິ່ນເຮົາເຮືອນເຈົ້າ? ຝົນຕົກ. ຝົນກຳລັງມາເລີຍເນາະ. ແມ່ນ. ຂ້ອຍກໍເລີຍມາສົ່ງນ້ຳທຸກຄົນ ຄືເຮົາເວົ້າທຳອິດນັ້ນແຫຼະ ເລີຍມາ ເຮັດອະໄລເປັດ. ຂໍເປັດບໍ່? ຊື້ເປັດມາໃຫ້ຊັ້ນ. ຊື້ເປັດຂ້ອຍນະ. ເພິ່ນຂາຍໃຫ້ໂຕເທົ່າໃດນະ? 500,000. ໂຕໜຶ່ງ 500,000. ກໍຄືບໍ່ໄປຊື້ນຳຂ້ອຍຫັ້ນ ໂຕ 500,000. ໃຫຍ່ເດ້. ເອົາ ໂອ້ ຂ້ອຍໃຫ້ເປັດຂ້ອຍໃຫ້ 2-3 ປີພຸ້ນ. ໃຫຍ່ກໍມີ ຕົວນ້ອຍກໍມີ. ມີແມ່ນຫ່ານບໍ່ຈັກ? ບໍ່ ເປັດ. ເປັດເປັນຫຍັງອີໂຕໃຫຍ່ກວ່າ 500,000 ປານຊື້ໝູ. ໂອ້ ມັນໄລ່ຈ່ອຍໄດ້. ຮະ? ມັນບໍ່ໄດ້ຈ່ອຍ. ເປັດນະ. ອັນນັ້ນລີວ ນ້ຳມັນ. ນ້ຳມັນຫຼາຍ. ແມ່ໄຂ່ວ່າໂຕແມ່ວ່າໂຕຜູ້? ໂຕຜູ້ ໂຕແມ່ກໍມີ. ເອົາ ເພິ່ນກໍກິນເຂົ້າຄືເຮົາບໍ່? ແມ່ໃຫຍ່ຊົມພູກິນເຂົ້າໜຽວບໍ່? ກິນເຂົ້າໜຽວກໍໄດ້ເນາະ ເພິ່ນກໍ ໄດ້. ອັນນີ້ແຮງເດັດໆນີ້ຊະນະອີກ ພະຍາຍາມອີກ ດົນໆກ່ອນເທື່ອໜຶ່ງ. ໃຫ້ເພິ່ນເດັດຢອກທຸກຄົນ. ດົນໆເພິ່ນຍັງມາເທື່ອໜຶ່ງ. ໄປເບິ່ງບຸນມີ. ເພິ່ນຊິມາເບິ່ງບໍ່? ແມ່ນ. ພະຍາຍາມອີກ ນາງລອຍເອີຍ. ເດັດໆ ເຈົ້າເດບໍ່ຢາກໄປຢາມເພິ່ນນະ? ຕ້ອງພະຍາຍາມ. ຄິດວ່າສາວລອຍໄປຢູ່ນຳແມ່ໃຫຍ່ຊົມພູແລ້ວ ມານີ້ມີເຫັນແລ້ວ ໄປສົ່ງນ້ຳມື້ອື່ນນີ້. ຢ້ານວ່າຊິໄປປະເທດໄທ. ປະເທດໄທ. ເພິ່ນຢູ່ປະເທດໄທນະ? ປະເທດ. ໄດ້ຖາມເພິ່ນຢູ່ບໍ່? ຂ້ອຍບໍ່ໄດ້ຖາມ. ອາດຈະວ່າຮູ້ຈັກ. ປະເທດນອກນີ້ແຫຼະ. ປະເທດນອກນີ້ແຫຼະ. ປະເທດໃດ? ປະເທດນອກ ນອກຈາກລາວແລ້ວແມ່ນນອກປະເທດເນາະ. ປະເທດນອກ. ປະເທດນອກ. ນອກກໍນອກແຫຼະ. ຂ້ອຍກໍຮູ້ຈັກແລ້ວ ຂ້ອຍໄມ່ໄດ້ມານັ່ງເບິ່ງນຳເນາະ. ກະເສຍໃຈຢ່າງໜຶ່ງກໍຄືບໍ່ໄດ້ມາເຫັນເພິ່ນດ້ວຍຕົວຈິງ ພໍ່ແມ່ພີ່ນ້ອງເນາະ. ກໍຄິດຮອດຄິດເຖິງແມ່ໃຫຍ່ຄືເກົ່າເດີແມ່ໃຫຍ່ເອີຍ. ແຕ່ວ່າເຈົ້າຊິເບິ່ງຜ່ານຊ່ອງຢູທູບນີ້ກໍດີເນາະ. ເຮັດເພິ່ນເລີຍນະ ເບິ່ງ ເອົ້າ. ມັນໂອມມັນມີ ມັນບໍ່ໄດ້ໃຫ້. ເພິ່ນກໍແພງແລ້ວເນາະ. ແພງເດັກນ້ອຍ. ແມ່ນແຫຼະ. ແມ່ໃຫຍ່ເພິ່ນກໍ ໂອ້ ແຂງແຮງນະ. ຈັກປີຮູ້ຈັກຢູ່ບໍ່? ຮູ້. ບໍ່ໄດ້ຖາມ. ແມ່ນ ເພິ່ນ 80-90 ປີແລ້ວນະ. ແມ່ນ. ເພິ່ນນີ້ຍັງແຂງແຮງເນາະ. ຍ່າງສະບາຍ ກາງຄັນຈອງ. ໂອ້ ຍົມຢາຫຍັງເພິ່ນເອົາໃຫ້ໝົດ. ຢາກະເພາະ ດີກະເພາະ. ເພິ່ນເອົາໃຫ້ເລີຍ. ຢາມົດກັດ. ຢາມົດກັດ. ມົດກັດເດັກນ້ອຍບໍ່? ແມ່ນ. ທາ ທາໃຫ້ເລີຍ. ເຮີ້ຍ ຢາໝ່ອງ ຢາໝັ້ງ ມີໝົດ. ໂອ້ ເພິ່ນເອົາໃຫ້ໝົດເລີຍ. ໂດຍ. ເນາະ ກໍຊິປະມານນີ້ແຫຼະທຸກຄົນເອີຍ. ມາຢ້ຽມຢາມຖາມຂ່າວເພິ່ນ ເພິ່ນກະເວົ້າສູ່ຟັງເນາະ ເພາະວ່າມື້ນັ້ນໄມ່ໄດ້ມາ ໄມ່ໄດ້ເຮົາມາຫັ້ນນະ. ຄືບໍ່ໄດ້ມາ ໄປໃສ? ຄາວຽກລົງຕະແລວ. ລົງຕະແລວ. ເຫັນຢູ່ ເຫັນບ່າວລາວໂທຫາຢູ່ ແຕ່ກໍໄມ່ໄດ້ເມືອແລ້ວ ຄາວຽກແລ້ວ ກໍເລີຍໄມ່ໄດ້ເຫັນກັນຊ້ຳ. ຄິດວ່າເພິ່ນຊິມາຜູ້ດຽວ ເພິ່ນໄມ່ໄດ້ຮູ້ຈັກຊ້ຳແລ້ວວ່າແມ່ເຖົ້າ ແມ່ໃຫຍ່ຊົມພູຊິມາ. ຫຼາຍໂພດ. ຫຼາຍຄົນເຕັມລົດເລີຍ. ເຕັມລົດເລີຍ. ກໍຄືເພິ່ນມາຢ້ຽມຢາມເພິ່ນ. ພໍ່ຈະລູນບໍ່ເຫັນມາເນາະ. ຮະ? ພໍ່ຈະລູນເຮັດເຮືອນ ຝາກໃຫ້ເງິນເຂົາ. ເຈົ້າຈະເຫັນເພິ່ນບໍ່? ຝາກບອກເພິ່ນແດ່ຕິ ຢູ່ໃນຄລິບນີ້ ມາຢາມແດ່ເດີວ່າຊີ້. ບອກເພິ່ນດູ. ລອງເບິ່ງດູແຫຼະ ຄັນຢາກໃຫ້ເພິ່ນມາຢາມ. ລອງຝາກໄປນີ້ກໍໄດ້ ເພິ່ນກໍເບິ່ງຄືກັນນີ້. ມາຢາມນາງລອຍແດ່ເດີວ່າຊີ້ ມາຢາມ ບອກແລ້ວມື້ວານ ບຸນເພັງບຸນມີແດ່ເດີ. ບອກແລ້ວບໍ່? ບອກໃສ່ເພິ່ນເລີຍຫວານນີ້. ເຮັດຄລິບບໍ່? ບໍ່ນົງບໍ່? ບໍ່ນົງມານະຫວານນີ້. ຂ້ອຍຫາຫັດສິນ ຫວານນີ້ໄດ໋. ຕອນຄ່ຳນະ. ແຕ່ເຊົ້າແດ່. ຫວານນີ້ເຊື່ອ ຫວານນີ້ແມ່ໃຫຍ່ນະ ແມ່ໃຫຍ່ຊົມພູມາ. ຂ້ອຍລືມແລ້ວ. ຮະ? ແມ່ນບໍ່? ມື້ເຊົ້ານີ້. ອໍ ຮູ້ສຶກວ່າເຈົ້າກໍສົດໃສຂຶ້ນຫຼາຍເນາະ ສາວລອຍເນາະ. ສົດໃສລ່າເລີງຂຶ້ນ ບໍ່ຄືແຕ່ເກົ່າ ແມ່ພີ່ນ້ອງເອີຍ. ກໍຖືວ່າເພິ່ນກໍບໍ່ໄດ້ເມື່ອຍ ບໍ່ໄດ້ນັ້ນນີ້ ຫາຍຄວາມໂສກເສົ້າ. ແຮງອະໄລ ແຮງມາອີກຕອນໜ້າຊິຜູກແຂນ. ສະນາເຈົ້າຜູກແຂນໃຫ້ເພິ່ນ. ອັນນີ້ແມ່ນໝົດເລີຍ. ເອົາເພິ່ນ ເຂົາເອີ້ນວ່າແນວໃດອັນນີ້? ໃສ່ຊອຍ. ໃສ່ຊອຍເນາະ. ໃສ່ຊອຍ. ແບບໃສ່ປະດັບເນາະ. ນີ້ກໍສວຍງາມເລີຍ ແບບຊິນຸ່ງຜ້າສິ້ນເຮົາແບບຊີ້ເນາະ. ແຕ່ວ່າອັນນີ້ເປັນຊົງເນາະ. ແມ່ນ. ຊົງທີ່ແບບຜ້າສິ້ນທຸກຄົນເອີຍ. ເອົ້າ ກໍຖືວ່າຄລິບນີ້ກໍບໍ່ມີສາຫຼົງສາລະອີ່ຫຍັງຕ່າງໆເດີພີ່ນ້ອງເດີ. ບາງຄົນອາດຈະຖາມຫາສາລະ ອັນນີ້ກໍມັນ ຂອງແທ້ໄດ໋. ແມ່ນຫຍັງແຫຼະນະ? ເພິ່ນເອົາມາແຕ່ໃສນີ້? ມາແຕ່ພຸ້ນ. ຮະ? ຫຍັງຫັ້ນນະ ບຸນເພັງ? ບຸນເພັງກໍມາ. ເບິ່ງ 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 ມາໃຫ້ອ້າຍເບິ່ງນຳດູຫັ້ນ. ຈັບເບິ່ງດູ ເຂົາເອີ້ນວ່າແມ່ນຫຍັງລອຍນີ້? ຮະ? ຊອຍ. ບຸນເພັງເອົາຊອຍໆມາໃຫ້ເບິ່ງ. ເອົ້າ ຄລິບນີ້ ຊົມພູຂ້ອຍນີ້ຫຼາຍ ແມ່ຊື້ໃຫ້. ແມ່ຊົມພູຫວາ? ມັນເປັນເກ້ບໍ່ ຫຼືເປັນຫຍັງ? ເປັນ ງາມເນາະ ເປັນສີທອງເນາະ. ເງິນ ຕົວນັ້ນນະ ຂອງເງິນ. ຊອຍ ອັນກະຈອນງາມ. ກະຈອນບໍ່? ໂອ້ ສວຍໆໆ ສວຍ ເບິ່ງ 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 ເບິ່ງ. ຕົວນີ້ກະຈອນຂາວ. ໂອ້ ໃສ່ເກືອບເນາະ. ຕົວນີ້ ເກືອບກໍໃສ່ຖືກເບິ່ງນີ້ແຫຼະ. ເກືອບງາມເດ້. ເກືອບງາມເດ້ ສີຊົມພູອີກເນາະ. ຊົມພູຕ້ອງເນາະ. ຕົວນີ້ນີ້ຫຼາຍໄດ໋ ແມ່ຊົມພູຊື້ໃຫ້. ຫຼາຍ ລອງແຕ່ເກືອບງາມໆ. ໂອ້ຍ ຈັກກ່ອນກໍ ໂອ້ຍ ນົງເບຍຫໍ. ໄປຊື່ໜູເອີຍ. ເພິ່ນຈະແລັດໄປເບິ່ງ. ໂອ້ໂຫ ມິດໆໆໆ ເກືອບກໍເກືອບງາມ ຖືປິ່ນອອກ. ນົງເບຍເອົາລູກ. ນ້ອງຂ້ອຍໃຫ້ມາຕົກຢູ່ນີ້ ຕົກແລ້ວ ນ້ອງຂ້ອຍຫາຍແລ້ວ. ຜູ້ໃດຈັບ? ຂ້ອຍ. ຜູ້ໃດຈັບຊະ? ເຈົ້າ ຂ້ອຍນີ້. ຂ້ອຍນີ້. ເອົາເພິ່ງເດີນີ້. ແມ່ນໆໆ ມີໃຫ້ ມີໃຫ້ຄົນເກັ່ງ. ໂອ້ຍເນາະ ຢ່າເບິ່ງ ຢ່າເບິ່ງເກີບເອີຍ ງາມເພິ່ນວ່າ ຢ່າແລັດລົງເລີຍ. ໂອ້ ຕາຍຢູ່ ບໍ່ເປັນຫຍັງ ທຸກຄົນປອດໄພຄືເກົ່າ. ປອດໄພແລ້ວ ປອດໄພແລ້ວ. ມີໃຫ້ ມີໃຫ້ ມີໃຫ້. ແມ່ຊົມພູເຫັນແລ້ວ ມີໃຫ້. ມິດ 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 ມິດ. ໄປເດີ ແຕ່ເກົ່າຄືມີໃຫ້ເນາະ ມື້ນີ້ຄືໃຫ້ເນາະ. ເພິ່ນຕົກໃຈ ຕົກໃຈ ຂວັນເສຍ. ຢູ່ເຮືອນຫັ້ນຄືຈອນເງິນ. ມາເດີຂວັນເອີຍເນາະ. ເດ້ ມິດແຫຼະ. ມາຢູ່ເນີຢູ່ຄີງບຸນມີຄືເກົ່າ. ຕົກໃຈ ລາວຕົກໃຈອີຫຍັງນີ້ ບຸນເພັງ ບຸນເພັງກໍ ອີຫຍັງຢູ່ນີ້? ສິວ ເປັນສິວເປັນຜີ. ເຈົ້າດົນແລ້ວໄດ້ມາ. ມາ ຢູ່ນີ້. ເຈົ້າໄປໃສຄືເຫັນມາ? ເຮົາຄາວຽກ ຢູ່ບ້ານຕະຫຼາຍ. ອັນນີ້ຊິໄປຕໍ່ອີກບໍ່? ໄປຕໍ່ແລ້ວ ອີກປະມານຈັກ 2-3 ວັນເນາະ ບຸນເພັງ. ວ່າຊິມາກິນຂະໜົມນຳບຸນເພັງກະວ່າ FC ວ່າໄປກິນຂະໜົມນຳບຸນເພັງເດີ ບຸນເພັງໄດ້ຂະໜົມຫຼາຍໆ ໄປວາງເອີຍວ່າ ແມ່ຊົມພູຊື້ມາຝາກວ່າຊັ້ນ. ບັດມາຫາບຸນເພັງ ບຸນເພັງວ່າບໍ່ມີຂະໜົມຊ້ຳວ່າຊັ້ນ. ມີ. ຫຶ? ມີຊະຫວາ? ປ້າ ໄດ້ຜ້າງາມອີ່ຫຼີເນາະ ຜ້າໜັງກວັກຕິນະ. ມີຜ້າໜັງກວັກນຳທຸກຄົນ. ຢ່າຖິ້ມໂຊ. ແມ່ໃຫຍ່ເພິ່ນບໍ່ຊື້ມາໃຫ້? ໂດຍ. ໂອ້ຍ ດີມົກດີໃຈແຫຼະ ເພິ່ນໄດ້ມາຢ້ຽມຢາມລູກຫຼານ. ກັບຂ້ອຍສອງອັນ. ດີມົກດີໃຈແຫຼະທຸກຄົນເອີຍ. ໄປ ໄປນາງລອຍ ໄປຢູ່ນຳແມ່ຊົມພູ. ເຈົ້າວ່າແລ້ວຊະ? ບໍ່ ບໍ່ ບໍ່. ບໍ່ໄປ ໄປບໍ່ໄດ້. ໄປບໍ່ໄດ້. ໄປທຳຄວາມສະອາດສວນໃຫ້ເພິ່ນ. ແມ່ນ. ໂອ້ ເພິ່ນຢູ່ໄທນີ້ສະແດງວ່າ. ເພິ່ນກໍໄດ້ເຫັນເຈົ້າຕະຫຼອດເນາະ. ເຫັນຕະຫຼອດ. ເຫັນຜ່ານຊ່ອງຢູທູບ. ແຕ່ເພິ່ນບໍ່ສາມາດເວົ້ານຳແຕ່ເຈົ້າໄດ້ເນາະ. ແມ່ຊົມພູວ່າ ແຕ່ເຈົ້າຢູ່ເຮືອນຫຼັງເກົ່າຫັ້ນ. ຂ້ອຍເຫັນຍາມເຂົາລຸກຍັບ ຍັບ ຍັບ ໃສ່ກະປ໋ອງ. ຄິດເຫັນຢູ່ບໍ່ຮູບຕົວເອງ? ເຮືອນກໍຢາກເຊແລ້ວ ຄິດເຫັນຢູ່ບໍ່? ບໍ່ ກໍເລີຍເວົ້າ ເຮືອນກໍຢາກເຊແລ້ວ ຊັ້ນເວົ້າກໍໄມ່ມີແຮງເລີຍ ເມື່ອຍເລີຍ. ຈື່ຢູ່ບໍ່? ນຸ່ງເສື້ອສີດຳ ຈື່ບໍ່? ນຸ່ງເສື້ອສີດຳ. ມັນກໍຊິເບິ່ງວ່າ ເຂົາ ຮະ? ບໍ່ມີແຫຼະ. ເຂົາເຈົ້າໄປຊື້ໂທລະສັບ. ໄປຊື້ໂທລະສັບ ແລ້ວກໍເຮົາເບິ່ງຫະ. ບ່າວຈອຍມີບໍ່? ຈັກນະ ບ່າວຈອຍມີຈັກນະ ກໍຊິມີຫັ້ນແຫຼະ. ເຈົ້າເວົ້າເຊີເຫຼືອກໍມີຢູ່ນຳພຸ້ນນັ້ນແຫຼະ. ຢູ່ຄລິບເຈົ້າມີ? ບໍ່ມີ ບໍ່ມີຄລິບ ມີແຕ່ຖ່າຍ ອັນນີ້ເບິ່ງບໍ່ໄດ້. ເອົາ ສ່ຳນີ້ແຫຼະທຸກຄົນ ດຽວວິດີໂອໜ້າພໍ້ກັນໃໝ່ເດີ. ບ່າວບາງຂອບບຸນຂອບຄຸນ FC ເບິດທຸກຄົນທີ່ມາຮັບຊົມເບິ່ງມື້ນີ້ເນາະ. ກະດີມົກດີໃຈນຳເພິ່ນທີ່ແມ່ໃຫຍ່ເພິ່ນມາຢ້ຽມຢາມເນາະ ແມ່ຊົມພູ ພ້ອມດ້ວຍລູກຫຼານເພິ່ນເນາະ ມາເນາະ ບ່າວລາວແດ່ ມາຢ້ຽມຢາມຄອບຄົວນາງລອຍເພິ່ນນີ້ແຫຼະ ກໍຄືເປັນຄອບຄົວທຳອິດເລີຍທີ່ຜູ້ຫຼັກຜູ້ໃຫຍ່ມາຢາມແມ່ນບໍ່? ແມ່ນ. ຄັ້ງແລກໃນຊີວິດເນາະ. ໂດຍ. ກໍຍັງຫຼາຍທ່ານຢູ່ທີ່ເຮັດເຮືອນເຮັດຊານໃຫ້ເພິ່ນ ທີ່ຍັງບໍ່ທັນໄດ້ມາຢ້ຽມຢາມຜູ້ທີ່ຊ່ວຍເຫຼືອເພິ່ນວ່າຊັ້ນຊະເນາະ. ເອົ້າ ເປັນຈັ່ງໃດກໍລໍຕິດຕາມ ແລະ ຮັບຊົມເບິ່ງ. ບຸນເພັງ ສະຫວັດດີຄ່ະ. ສະຫວັດດີຄ່ະ. ຖິ້ມກ່ອນໃບໄມ້ຮະ ເບິ່ງ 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 ຖິ້ມໃບໄມ້ ມື້ອື່ນເດ້. ສະຫວັດດີຄ່ະ. ຖິ້ມໃບໄມ້ ໜຶ່ງ ສອງ ສາມ. ສະຫວັດດີຄ່ະ. ເສື້ອກໍໄດ້ເສື້ອງາມເນາະ. ສະຫວັດດີຄ່ະ. ຢ້ຽມ. ບັດໄປໂຮງຮຽນ ສະຫວັດດີຄ່ະ ໄປຊີ້ເດີ. ເອົ້າ ເອົາ ແລ້ວກໍຍົກມືສະຫວັດດີຄ່ະໃຫ້. ອັນນີ້ ແມ່ຊົມພູຢາກເຫັນ. ເອົາ ສະບາຍດີ ສາວລອຍ. ສະບາຍດີ. ໂອ້ ຖືວ່າເພິ່ນລ່າເລີງສົດໃສເນາະ. ເອົາ ລໍຕິດຕາມຕອນຕໍ່ໄປເດີພີ່ນ້ອງເດີ ວ່າເຮົາຊິໄປໃສ ກະຝາກຕິດຕາມເປັນກຳລັງໃຈໃຫ້ແດ່. ບາຍບາຍ. ບາຍບາຍ. ບາຍເດີ. ບາຍບາຍ. ບາຍ.